ບໍ່? ບາດນີ້ເລື່ອງຫ້ອງນ້ອງຫ້ອງນ້ຳນີ້ ພໍເບິດທຸກສິ່ງທຸກຢ່າງແລ້ວບໍ່? ໂດຍ. ນີ້ໄມ້ໃຫ້ບ່າວແດ່. ນີ້ກໍໃສ່ໂຄມພີ່ນ້ອງເນາະ. ໂດຍ. ຄັນຊິເປີດແຟລຊ ຢ່າວ່າມັນ ຕານ້ອງເພິ່ນຊິເຫຼື້ອມ ມັນຊິເຫັນແສງເຫຼື້ອມໆ ພີ່ນ້ອງເອີຍ. ໂດຍ. ກໍເລີຍຕ້ອງໃສ່ໂຄມເອົາ. ບາດນີ້ໃຜອັນກໍ ງົບຢູ່ທາງໃດກໍງົບ? ທາງບ່າວນິວ ບ່າວຕູນ ບ່າວຕູນ ບ່າວຍາວ ລຸງນວດ ບ່າວລີ. ຖືວ່າມາຄົບເບິດເລີຍບາດນີ້ເນາະ. ໂດຍ. ຄືຖ່ານນີ້ກໍແມ່ນຊິໃສ່ຫ້ອງນ້ຳບໍ່? ໂດຍ ແມ່ນລະ. ໂອ້ ໂດຍ ພີ່ນ້ອງເນາະ ຄືຖ່ານນີ້ກໍຊິໃສ່ຫ້ອງນ້ຳ. ໂດຍ. ໂຕ ເລື່ອງຂອງນ້ອງ. ເອົາ ພີ່ນ້ອງເອີຍເນາະ ຕັດພາບມາບາດນີ້ກະຈຸຟືນຈຸໄຟ ເຫັນບັກສະລິງງົວໆຢູ່ເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີເນາະ ສະບາຍດີພີ່ນ້ອງເອີຍເນາະ. ມື້ນີ້ກະມາແບບໄຕ້ໂຄມໃສ່ກັນເລີຍມື້ນີ້ພີ່ນ້ອງເອີຍ. ປາດໂທ້ ຕົ້ມຫຍັງນ້ອງ? ຕົ້ມໄຂ່. ຕົ້ມໄຂ່. ໂດຍ. ມື້ນີ້ ມື້ແລງນີ້ກິນເມນູໄຂ່ເລີຍ. ໂດຍ. ປາດ ລະວັງໜ້າຄືໄຂ່ເດີ. ຈັກໜ່ວຍຕົ້ມແຕ່ລະເທື່ອນະ? ໃສ່ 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 ສາມໜ່ວຍບໍ່? ສີ່ໜ່ວຍ. ຕົ້ມໃສ່ໝໍ້ພີ່ນ້ອງເອີຍເນາະ. ອີ່ມແລ້ວບໍ່ຈັກ ອີ່ມບັກຊີລີບໍ່ຈັກນີ້. ຍັງ. ຍັງບໍ່? ເອົາ ເຂົາຍັງບໍ່ອີ່ມ ເອົາ ບ່າວເອົາຊື້ມັນເຜົາມາຕ້ອນເນາະ. ພີ່ນ້ອງເອີຍ ຈຸຟືນຈຸໄຟ ໜຶ້ງເຂົ້າ ໜຶ້ງແລ້ວບໍ່ເຂົ້ານະ? ໜຶ້ງແລ້ວ. ໜຶ້ງຮຽບຮ້ອຍແລ້ວ. ຮະ? ຍັງ ຍັງພໍ່ກິນນີ້. ຕົ້ມເຖິງເຕີບແລ້ວບໍ່? ຍັງ ຕົ້ມມາກິນ. ຕົ້ມມາກິນນີ້. ຄືຮູ້ສຶກວ່າຮ້ອນກະບັດນີ້ເນາະ. ເອົາຂຶ້ນໄປກ່ອນ ຜູ້ນ້ອງມານັ່ງພຸ້ນປະ. ເປັນແນວເລື່ອງຫ້ອງນ້ຳນີ້ເນາະ. ພໍແລ້ວ. ພໍແລ້ວບໍ່? ໂດຍ ພໍແລ້ວ. ບາດນີ້ເລື່ອງຫ້ອງນ້ອງຫ້ອງນ້ຳນີ້ ພໍເບິດທຸກສິ່ງທຸກຢ່າງແລ້ວບໍ່? ໂດຍ. ນີ້ໄມ້ໃຫ້ບ່າວແດ່. ນີ້ກໍໃສ່ໂຄມພີ່ນ້ອງເນາະ. ໂດຍ. ຄັນຊິເປີດແຟລຊ ຢ່າວ່າມັນ ຕານ້ອງເພິ່ນຊິເຫຼື້ອມ ມັນຊິເຫັນແສງເຫຼື້ອມໆ ພີ່ນ້ອງເອີຍ. ໂດຍ. ກໍເລີຍຕ້ອງໃສ່ໂຄມເອົາ. ບາດນີ້ໃຜອັນກໍ ງົບຢູ່ທາງໃດກໍງົບ? ທາງບ່າວນິວ ບ່າວຕູນ ບ່າວຕູນ ບ່າວຍາວ ລຸງນວດ ບ່າວລີ. ຖືວ່າມາຄົບເບິດເລີຍບາດນີ້ເນາະ. ໂດຍ. ຄືຖ່ານນີ້ກໍແມ່ນຊິໃສ່ຫ້ອງນ້ຳບໍ່? ໂດຍ ແມ່ນລະ. ໂອ້ ໂດຍ ພີ່ນ້ອງເນາະ ຄືຖ່ານນີ້ກໍຊິໃສ່ຫ້ອງນ້ຳ. ໂດຍ. ໂຕ ເລື່ອງຫ້ອງນ້ອງຫ້ອງນ້ຳນີ້ແມ່ນພໍເບິດຮ້ອຍບາດນີ້ເນາະ. ໂດຍ. ແຕ່ວ່າເລື່ອງເຮັດຄ່າຊົງຄ່າຊ່າງເດ້ຊະເນາະ ມີແລ້ວ? ພໍແລ້ວ. ຈັກລ້ານເພິ່ນເອົາ? ຖ້າເປັນເງິນບາດກໍ 5,500. 5,500. ໂດຍ ຖ້າເປັນເງິນກີບກໍ 3 ລ້ານກັບ 7 ແສນ 3 ລ້ານ 7 ແສນ. 3 ລ້ານ 7 ແສນ. ໂດຍ. ແຕ່ວ່າເປັນເງິນກີບ 3 ລ້ານ 7 ແສນ. ໂດຍ. ແຕ່ເປັນເງິນໄທນີ້ ເງິນບາດນີ້ມັນ 5,500. ໂດຍ. ໂອ້ ຈັກໄດ້ບໍ່ຂະໜາດຫ້ອງນ້ຳນະ? ຍັງບໍ່ຈັກຢູ່. ຢ້ານຕອບບໍ່ຖືກແມ້ເນາະ. ໂດຍ. ພີ່ນ້ອງເອີຍ ວັນນີ້ກະສັງກະສີກະມາແລ້ວບໍ່? ຍັງ ເພິ່ນຍັງບໍ່ໄດ້ຊື້ມາ. ກັບໄມ້ ຍັງໄມ້ ແລ້ວກະສັງກະສີ ເພິ່ນຍັງບໍ່ໄດ້ຊື້ມາ. ແຕ່ວ່າທາງຊ່າງເພິ່ນດຳເນີນການເຮັດມື້ໃດກໍ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ແຕ່ວ່າເຄື່ອງເພິ່ນມາຕາມທີ່ເຫັນນີ້ບໍ່? ໂດຍ ແມ່ນລະ. ມີບລັອກ ຍັງຖ້າເນາະ ຖ້າຊ່າງມາ. ຫຶ? ຍັງຖ້າແຕ່ຊ່າງ. ຖ້າແຕ່ຊ່າງມາເຮັດ. ໂດຍ. ມີບລັອກຈັກກ້ອນນີ້? 250. 250. ໂດຍ. ປູນ? ປູນ 10 ສອບ. 10 ສອບ. ໂດຍ. ກັບທໍ່ເນາະ. ໂດຍ. ສະໂຄກໄດ້ຫະ? ຍັງ. ຍັງຢູ່. ໂດຍ. ເອົາ ກະດີໃຈນຳເນາະ. ໂດຍ. ທີ່ວ່າທາງນ້ອງນ້ອຍ ພີ່ນ້ອງເອີຍເນາະ ເພິ່ນກະໄດ້ມີຂ່າວດີເນາະ ມີງົບຄົບແລ້ວພີ່ນ້ອງເນາະ. ໂດຍ. ຖືວ່າດີໃຈນຳເນາະ ທາງນ້ອງເພິ່ນກະປັດຈຸບັນນີ້ກະ ຫ້ວຍເນາະ ຊ່ວງນີ້ກະຍັງອາໄສຫ້ອງນ້ຳປ່າຂຽວໄດ້ຊ່ວງນີ້ເນາະ. ຕ້ອງໄດ້ແລ່ນ ຫ້ວຍ ປວດຫັນໆ ກັນແລ່ນເຮົາບໍ່ທັນພຸ້ນແຫຼະເນາະ ບາງເທື່ອ. ໂດຍ. ໂດຍ ວ່າຊັ້ນ ເທື່ອແລ່ນເຮົາບໍ່ທັນພຸ້ນແຫຼະເນາະ. ໃຄດອກ ມື້ນີ້ກໍອາບນ້ຳໄດ້ ກໍເຂົ້າຫ້ອງນ້ຳກັນຢູ່ນີ້ໂລດບາດນີ້. ໂດຍ. ມື້ນີ້ສີອ້າວໆ ມື້ນີ້ເນາະ. ແມ່ນ ບໍ່ລົມ. ບໍ່ລົມພີ່ນ້ອງເອີຍ. ເຈົ້າວ່າຂຽດອອກບໍ່ຈັກມື້ນີ້ເນາະ. ແຕ່ເກົ່າກ້ານຂຽດກ້ານຢູ່ເນາະ. ຢູ່ຫ້ວຍ ແຖວນາພຸ້ນ. ໄກເຕີບບໍ່ໄປກ້ານແຕ່ເກົ່າ? ໄກ. ຂຽດຫຍັງສ່ວນຫຼາຍແຕ່ເກົ່າ ກ້ານແຕ່ເກົ່າ? ຂຽດນາ ຂຽດນ້ອຍ ຂຽດກະຄຳ. ເດິກເຕີບບໍ່ຂຽດອອກ? ເຮົາໄປຕັ້ງແຕ່ 7 ໂມງ ບາງມື້ກະ 1 ໂມງມາ ມື້ກະ 12 ໂມງ. ໄປກັບໃຜ? ກັບພໍ່ບໍ່? ກັບແມ່. ໄປກັບແມ່. ໂດຍ. ໂອ້ ໄປແລ້ວກະຕອນເຊົ້າມາກະແບ່ງຂາຍບໍ່? ໂດຍ ແມ່ນລະ. ແລ້ວກະແບ່ງຂາຍ. ໂດຍ. ຫາຄຳບໍ່ຂາຍກະນີ້ແຫຼະເນາະ ມາເຮັດຢູ່ເຮັດກິນນີ້ແຫຼະເນາະ. ໂດຍ. ຊ່ວງນີ້ມັນໄດ້ຂຽດຊ່ວງນີ້ເນາະ. ຖືວ່າຕອນນີ້ເປັນນ້ອງໆ ຫ້ອງນ້ຳ ເພິ່ນທັນໄດ້ຖົມເນາະ. ຖົມແລ້ວ. ຖົມແລ້ວບໍ່? ໂດຍ. ໃຊ່ນ້ອງເບິ່ງດ້ວຍປະ. ໂຕ ຖົມແລ້ວເນາະ. ໂດຍ. ໃຜຖົມນີ້ ເຈົ້າບໍ່? ເຮົາລະກັບເຂົາບ່າວຕູນ. ຖົມມື້ນີ້ບໍ່ເນາະ? ໂດຍ. ມື້ວານນີ້. ຖົມວານນີ້. ໂດຍ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍເນາະ. ໂດຍ. ລໍແຕ່ ຄືຂັ້ນຕອນນີ້ກໍມີແຕ່ວ່າລໍແຕ່ຊ່າງເນາະ. ໂດຍ. ລໍແຕ່ຊ່າງເພິ່ນມາດຳເນີນການ ແຕ່ວ່າເລື່ອງເຮັດນີ້ຍັງບໍ່ຮູ້ວ່າມື້ໃດເນາະ. ໂດຍ. ຄິວຍາວເດ້ ຍັງຫຼາຍຄົນຢູ່ ເຂົານ້ອງອູນ້ອງອີເຂົາກໍຍັງ ແລ້ວກໍໃຜແດ່ເພິ່ນກໍຈັກເພິ່ນຊິໄປຕອນໃດນະ. ນ້ອງອູນ້ອງອີ. ໂດຍ. ແລ້ວກໍນ້ອງຫຍັງ ນ້ອງຕັນ. ໂດຍ. ນ້ອງອຶ້ງນ້ອງຕັນບໍ່ຈັກເນາະ. ໂດຍ. ຈັກວ່າພໍ່ຊ່າງບໍ່ຈັກຊິມາເຮັດໃຫ້ນີ້. ໂດຍ. ວ່າງ່າຍຄືເອົາຕາມຄິວເນາະ. ໂດຍ. ຕາມຄິວໄປກ່ອນ. ໂດຍ. ເອົາ ອົດໃຈລໍເອົາ ຈັກໜ້ອຍກໍແລ້ວນ້ອງເອີຍເນາະ. ພໍດີແລ້ວ ຍາມຝົນກໍໄດ້ໃຊ້ບໍລິການເລີຍ. ໂດຍ. ເພາະວ່າຍາມຝົນຫ້ວຍເນາະ ກໍຊິໄປຍາກແດ່ເດ້ ເປື້ອນແດ່ ໂດຍ ພີ່ນ້ອງເອີຍ. ປ່າມື້ນີ້ເຫັດຫຼາຍບໍ່ນ້ອງ? ຫຼາຍເຫັດ. ສ່ວນຫຼາຍເຫັດຫຍັງ? ເຫັດລະໂງກ ເຫັດກະຍອງ ເຫັດປວກ ເຫັດດິນ. ປະເພດເຫັດເນາະ. ໂດຍ. ຄືວ່າໃນຊ່ວງນີ້ກໍບໍ່ຄ່ອຍມີໃນຊ່ວງນີ້ເນາະ. ໂດຍ. ເພາະວ່າຝົນຍັງບໍ່ຕົກເນາະ. ແມ່ນແຫຼະ. ສຽງກໍ ໝາໄລ່ໝູ. ເອົາ ງົວບໍ່ຄືຄວາຍຫຍັງນະ? ງົວ. ນອນໄຮ່ນາຊັ້ນເລີຍ. ໂດຍ. ເນາະ ໄປຊະເນາະ ຜູ້ໃດຍ່າງເຂົ້າຜູ້ ພີ່ນ້ອງເອີຍ. ຍຸງເລີ່ມບັດມາໃກ້ໄຟບັດຍຸງກັດ ພີ່ນ້ອງເອີຍ. ໃກ້ໄຟບັດຮ້ອນເນາະ. ໂດຍ. ອັນນີ້ແມ່ນເປັນຊາຍເນາະ. ໂດຍ ແມ່ນແຫຼະ. ຊາຍ ແຮ່ຊາຍນີ້ເພິ່ນເອົາມາເປັນສອບເປັນນີ້ເລີຍ. ໂດຍ. ດີໃຈນຳນ້ອງເພິ່ນໄດ໋ ພີ່ນ້ອງເອີຍເນາະ. ປະຕູກໍມາມື້ໃດຊະນ້ອງນີ້? ມາວານນີ້. ມາວານນີ້. ໂດຍ. ປະຕູ ພີ່ນ້ອງເອີຍເນາະ. ໂດຍ. ໂອ້ ໂຕ ເຈັບໆ ເລີຍ. ບັນຍາກາດຍາມແລງ ພີ່ນ້ອງເນາະ ຄ່ຳເລີຍມື້ນີ້. ອີເກີງກໍຂຶ້ນເດ້. ໝູກໍຢາກນອນ ເພິ່ນກໍບໍ່ນອນເນາະ ເພິ່ນກໍເນາະ ດຸດອອກມາ. ກິນເຂົ້າແລ້ວບໍ່ແມ່? ຍັງ. ໄດ້ຫຍັງກິນມື້ນີ້? ກິນກັບໄຂ່ ກິນກັບໄຂ່. ແຕ່ສວນຜັກມານີ້ແອ້ມເບິດເດ້ເນາະ. ໂດຍ. ປາໂຕ ໄປ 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 ຍັງເຫຼື້ອມຕາບໍ່ທາງນັ້ນນະ? ຮະ ເຫຼື້ອມຢູ່ເຮີ້ຍ. ເຫຼື້ອມບໍ່? ມາອຸ້ມນີ້ກໍນຸກເຂົ້າ ມີແຕ່ນຸກເຂົ້າເນາະ. ສະບາຍດີ ສະບາຍດີ ສະບາຍອໍ ໂດຍ ເນາະ. ສະບາຍດີ. ໂດຍ. ສະບາຍດີເດີ. ນັ່ງຜູ້ດຽວເຫງົາຊ້ຳຂ້ອຍ ເຫງົາເດ້. ມານັ່ງໃກ້ໆ ພີ້ກໍໄດ້ ເອົາ ນ້ອງ ມາຄຸຍກັນ. ເອົາ ມາ ມາ. ເອົາ ກະຜູ້ແລກກະເຂົ້າໄປເນາະ. ເອົາ ມາພີ້ກໍໄດ້ ເອົາ ຖາມໄຖ່ມາ. ວ່າຈິດຫາເຂົ້າມາເນາະ. ເປັນຈັ່ງໃດ? ດຽວເວີຍ ອໍ ຢ່າແນມກ້ອງເດີ. ຢ່າແນມໂຄມເດີ ວ່າຜິດ ວ່າຜິດ ວ່າຜິດ. ຮະ? ຢ່າແນມໂຄມເດີ ມັນຊິເຫຼື້ອມຕາ. ຜົມຍິງຊິໂຄມເນາະ. ເອົາ ຍິງຊິເຮົາເອງ. ຈັ່ງອັນນີ້. ຂ້ອຍຢືນນະ. ເຮັດຫຍັງມື້ນີ້? ມື້ອື່ນຍັງບໍ່ຮູ້ ຫົດຜັກ ຫົດຜັກຫົດໝີ່ແຫຼະ. ແຕ່ລະມື້ນີ້ແມ່ນຫົດຜັກ. ໂດຍ. ແຫຼະ ຈັ່ງວ່າ ເມື່ອຍບໍ່? ເຂົ້າມາຫາ. ບໍ່ ບໍ່ເມື່ອຍ. ບໍ່? ໂດຍ. ຢ້ານວ່າເນາະ ຢ້ານວ່າເມື່ອຍ. ບໍ່ຄຳ ນັ່ງຂ້າງໆ ບໍ່ຄຳ ຖາມຄວາມຮູ້ສຶກເຈົ້ານີ້ເປັນຈັ່ງໃດ ມາຫານ້ອງເພິ່ນນະ? ນັ່ງພຸ້ນເຈົ້ານັ້ນ. ຢ່າເດ້ ຂ້ອຍຊີ້ນິ້ວເດ້ ລາວວ່າ. ນັ່ງລົງ ນັ່ງລົງ ນັ່ງ. ໂດຍ ສະບາຍດີເດີ. ບໍ່ເຫັນເດ້ ເຈົ້າຕ້ອງນັ່ງລົງ. ດີເດີ. ເຂົາກໍຍອມຮັບຢູ່ວ່າເກັ່ງຢູ່ເນາະ. ແມ່ນໆໆ. ຊິໄກໆ ເອົາໃສ່ໄມຢູ່. ເນາະ ຂ້ອຍກໍລືມວ່າມີໄມ. ເຮັດກົ້ມໆ ເກັບຢູ່ ມັນເຫຼື້ອມຕາໄດ້ພີ່ນ້ອງເນາະ. ຫົດຜັກຫົດນີ້ ເລື່ອງຫົດໝາກໂມນີ້ຄືຫົດຊຸມື້ບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນແຫຼະ ຊຸມື້ ເຮົາຫົດຕອນເຊົ້າ ເທື່ອຢາດຕອນແລງ ຫົດຕອນແລງ ຢາດຕອນເຊົ້າ. ເຮັດເປັນຂຸມເລີຍບໍ່? ບໍ່ໄດ້ເຮັດຮ່ອງບໍ່? ເຮັດເປັນຂຸມ. ເຈົ້າຍັງບໍ່ເຫັນບໍ່? ຍັງບໍ່ເຫັນແລ້ວ. ເຈົ້າເຫັນນ້ອງ ເຫັນນ້ອງລາວພາໄປເບິ່ງ. ໂອ້ຍ ຄ່ຳແລ້ວ. ງູເນາະ ຢ້ານງູເນາະ. ໂດຍ ຄ່ຳ ແລ້ວມື້ອື່ນ. ໂດຍ ມື້ໃໝ່ ມື້ອື່ນ. ຂ້ອຍງູ ຂ້ອຍຢ້ານຜີປຸຍ. ນັ້ນນະ ຢ່າເວົ້າຊັ້ນ ກູຄ່ຳນີ້ຢ້ານ. ເອົາເຈົ້າໜູຍ. ໂອ້ຍ ສັ່ນງາມ່ວງ ໂອ້ຍ ເຈົ້າຕະເຫຼີດໄປເດີ. ນີ້ເນາະ ໃຫ້ຢູ່ນຳເຈົ້າຖິ່ນຢູ່ພີ່ນ້ອງ ເພິ່ນບໍ່ຢ້ານດອກ. ຢ້ານຄືກັນ. ຢ້ານຢູ່. ຢ້ານຄືກັນລະວະ. ຢ່າວ່າຢູ່ນຳເຈົ້າຖິ່ນເນາະ ນາກັບນາຕົວເອງເນາະ. ນາຕົວເອງກໍຢ້ານ ຢ້ານຜີ. ຜີ ມັນໄປຫາກັນຂຽດ ມັນໄປໄດ້ເນາະ. ຜີກັບຄົນຢ້ານຫຍັງດຽວ? ຢ້ານຜີ. ຢ້ານຜີ. ຄົນກໍຢ້ານຄືກັນ. ບໍ່ຢ້ານເນາະ ຄົນນີ້ເນາະ. ຢ້ານແຕ່ຄົນຜີບ້າ. ອັນນີ້ບໍ່ຈິດບໍ່ແມ່ນຜີບ້າ. ເຮີ້ຍ ຜີບ້ານະ. ໂອ້ຍ ໂອ້ຍ ເນາະ ຄົນຫົວກໍເປັນເນາະເຈົ້າເນາະ. ຄຳຜີບ້ານນະຢ້ານ. ໂດຍ. ມັນກໍຢູ່ແຕ່ມັນເນາະ. ຢ້ານເຂົາຂ້ານີ້ແຫຼະ. ມັນຜີບ້າເນາະ ມັນຊິຮູ້ຈັກເລື່ອງຫຍັງ. ຄືວ່າແຫຼະເນາະ. ເນາະ. ໂດຍ. ເຂົາບໍ່ມາໃກ້ດອກແຖວນີ້. ໄກຢູ່ ບໍ່ມາໃກ້ ແຖວນີ້ມັນຍັງມີປ່າມີດົງຊ້ຳ. ເຄີຍມີບໍ່ ຜີບ້າມາແຖວນີ້? ມີ. ອັນແຫຼະ ສະແດງວ່າດຽວນີ້ກໍມີ ເນາະ. ນີ້ວ່າຊັ້ນເວົ້າຊິໄດ້ແຖວເຮົາບໍ່ຈັກ. ເນາະ. ເວົ້າດຽວກໍມີຕິ. ຊິບຫາຍເລີຍ. ອັນນັ້ນຈັ່ງບອກນ້ອງເພິ່ນວ່າ ລະມັດລະວັງເນາະ. ບໍ່ແດງນີ້ຝັນເດີ ຝັນຄັກໆແລ້ວໂທມາບອກ. ໂດຍ ຊື້ເລກບໍ່? ຊື້ເລກໄດ້ເນາະ. ຊື້ເລກໄດ້ກະ ຄັນຖືກເລກນີ້ຊິຊື້ທີ່ຢູ່ທາງບ້ານໃຫ້ພີ່ນ້ອງ. ໂດຍ. ເອົາເນາະ. ຕ້ອງລະບຸກ່ອນໃດ໋. ກະລະຖືກກະ ເອົາຖືກ 1,000 ບໍ່ຊ່ອຍເດ້ເດີ. ຖືກ 90 ພັນກີບ. ຕ້ອງຫົກ ຕ້ອງຫົກໂຕ. ຖືກລາງວັນຫົກໂຕ. ຕ້ອງອັນນີ້ ເອົາຖ້ວຍຖືກເລກສອງໂຕ 5,000 ໜ້ອຍກັນ 200,000 ໜ້ອຍ. ໂດຍ. ຊື້ໄຫວຢູ່ບໍ່? ບໍ່ພໍໃດ໋. ຊື້ມາຕ້ອນແຕ່ຂະໜົມເດ້ເນາະ. ຊື້ຕ້ອນແຕ່ຂະໜົມເດ້ເນາະ. ລົດເຂົາເຈົ້າກັນຂຽດຫວາ? ກັນຂຽດ ເອົາໄຖມາຂ້າງໃນ. ໂດຍ. ມາພີ້ບໍ່? ໂດຍ ແມ່ນແຫຼະ. ເອົາຕັນທາງລົດບໍ່ຕາ ໂອ້ຍ ລົດບໍ່ຕາ ລົດ ວ່າຊິບໍ່ຂີ່ລົດໄປກັນຂຽດນຳເພິ່ນບໍ່ເນາະ. ເຈົ້າຕຳໄດ້ ຈັກໜ້ອຍເພິ່ນຫອມໄດ້ ເຈົ້າເຫັນຮຸ່ງໄດ້. ໃສ່ເລກ 3 ມາຈັກຕິ ເຕັ້ນໆ ເລີຍ. ໃສ່ເລກ ໂອ້ ມັນອ້າວ ມັນອ້າວໄດ້ມື້ນີ້ນະເນາະ ຂຽດເຂົາຊິອອກຢູ່ນະ. ອົບອ້າວໄດ້ມື້ນີ້. ແລະ ຫາກສ່ວນມາກນີ້ຊິກັ້ນນ້ຳຫ້ວຍຫຼືນ້ຳໄຮ່ນາຂຽດ? ຫ້ວຍໄຮ່ນາ. ໂດຍ ໂດຍ ແມ່ນແຫຼະ. ເອົາ ເພິ່ນຈອດນີ້ບໍ່? ແມ່ນ ເພິ່ນມາຈອດ. ເອີຍ ສະກຽມສະເຮົາ ເຈົ້າຕຽມຢູ່ບໍ່? ບໍ່. ຢ່າວ່າມາຊວນເຈົ້າ. ບໍ່. ຊວນບໍ່? ໂດຍ. ເຊົາບໍ່ ໃຫ້ຜົວມາ? ຕາມກົ້ນລົດ. ເຊົາ. ເຊົາ. ຂຽດຕົວໜຶ່ງ. ຂຽດຕົວໜຶ່ງ. ນີ້ໆ ຈອດນີ້. ພຸ້ນ. ໄປພຸ້ນເລີຍ. ລາວຢາກຈອດພຸ້ນ ໃຫ້ລາວຈອດພຸ້ນເນາະ. ຕາມອັດທະຍາໄສເລີຍເນາະ. ຄືວ່າແລ້ວ ລາວຢາກຈອດພຸ້ນເນາະ. ມັກໝ່ອງໃດ ເອົາໝ່ອງນັ້ນນະ ເດີ່ນກວ້າງຢູ່ລາວວ່າ. ໄມ່ເປັນໄລຕິ ບໍ່ເປັນໄລລາວວ່າ. ມີເນາະ ທາງນັ້ນມີສັນຍານ ທາງນີ້ບໍ່ມີເນາະ. ໂດຍ ສັນຍານນີ້ພີ່ນ້ອງເອີຍ ມີແຕ່ຢູ່ອັນຫົວຂ້າງໃນ. ມີໂຕະຕຽມອັນຂອງໃຜຂອງມັນເລີຍເນາະ. ໄປທາງໃດ ໄປທາງໃດ? ຕຽມໂຄມໄປນຳເດີ ຊິໄປກ້ານຳນີ້. ຫາຂາຍບໍ່? ຫາຂາຍແມ່ນບໍ່? ເປີດໂຄມໃສ່ທາງນີ້. ອໍ ເອົາ ຂາຍຊິນັ່ງຖ້າຢູ່ນີ້ແຫຼະຈົນ ຖ້າຊື້ບໍ່? ແມ່ນ ບໍ່ໃຊ່ລະມາ 2 ໂມງເຊົ້າແລ້ວ ບໍ່ແຮງແລ້ວ ເອົາຊິນັ່ງຖ້າເນາະ. ນອນນີ້ນະເຈົ້າ. ວ່າຫາງ່າຍຫາດາຍແທ້ເນາະ. ບໍ່ ໄປຫາເກັບເອົາ ເກັບເອົາໃຄເດ້. ແນວມັນຕິດເນາະ. ໂດຍ. ໄປຊື້ງ່າຍຊື້ດາຍຄືອັນຊື້ເຄື່ອງໃນຕະຫຼາດ ໃຄຢູ່ເດ້ ບໍ່ ຫາກຈື່ຢູ່ບໍ່ນີ້ ທີມງານເຮົາມານີ້ ແຕ່ລະຄົນນີ້? ບໍ່ຈື່. ອັນນີ້ບໍ່ຈັກເລີຍ. ບໍ່. ມີໃຜແດ່ ຈື່ໄດ້? ແດ່ ທັງທີມງານ ທັງອ້າຍນີ້ມີຍັງຂາດແຕ່ບ່າວບຸນເຜີຍເນາະ ຫ້າ ຫົກ ເຈັດຄົນເນາະ. ເຈັດຄົນ. ບໍ່ຈື່ໃຜຈັກຄົນນຳ. ບ່າວຕ້າ ແຕ່ວ່າ ບ່າວຫວຽດບໍ່? ບ່າວຫວຽດເນາະ. ອັນນີ້ ບ່າວນີ້ແຫຼະ ບ່າວຫຍັງກໍລືມລະ ມື້ນະເວົ້າຢູ່. ອັນໃນມັນເຫຼືອງໆຢູ່ທີ່ນະ. ອັນເຈົ້າກິນຫຍັງກິນນີ້ເດ້. ບ່າວສາລີ. ດຽວບອກ ບັກໝີ່ນະ ບັກໝີ່ເນາະ. ໃນທີ່ບໍ່? ມີເດີ ມີບ່າວຕ້າ ບ່າວຫວຽດ ໂດຍ ບ່າວສາລີ ໂດຍ ບ່າວແສນເພິ່ນ ໂດຍ ບ່າວຄຳ ບ່າວທຳ ບ່າວຄຳ ບ່າວຄຳ ແຕ່ບໍ່ຈິດນີ້ເດີ. ໂດຍ ເວົ້າບໍ່ຈື່ດອກ. ຄົນທີ່ຫຼໍ່ກວ່າໝູ່ກໍຄືບໍ່ຈິດນີ້ແຫຼະ. ແມ່ນບໍ່? ນ້ອງຮູ້ບໍ່? ຫົວເນາະ. ເວົ້າຫຼໍ່ຫົວ ໂອ້ຍ ໃຈເດ້ ສົງໄສ. ໃຫ້ນ້ອງເພິ່ນຕັດສິນເອົານະ ໃຫ້ໃຜຫຼໍ່ທີ່ສຸດໃນທີມງານນີ້. ເວົ້າໄດ້ບໍ່ກໍຢ່າ ເສຍໃຈເນາະ. ອຸດສ່າຍ້ອງວ່າເຈົ້າຂອງຫຼໍ່ກວ່າໝູ່ຕິ. ທຳໃຈໄວ້ແລ້ວຂ້ອຍ ໃຈກໍບໍ່ເຄີຍຖືກຍ້ອງຢູ່ຫຼໍ່ເທື່ອ. ໃຫ້ທາງນີ້ ທາງນີ້ໃຫ້ເດ້. ຈັ່ງບໍ່ຢາກໃຫ້ນ້ອງເພິ່ນວ່າ. ໂອ້ ຕານ້ອງຍ້ອຍ ຄິດຮອດຮອຍຄວາມຫຼັງເລີຍເດີ. ໂອ້ຍເນາະ. ບໍ່ຈິດເວົ້າຄົນດຽວພໍ ບໍ່ຕ້ອງໃຫ້ນ້ອງນ້ອຍອັນນ່າ ຕັດສິນໃຫ້ວ່າ. ໄປເວົ້າເອງບໍ່? ເຮົາ ຄືເຮົາຕັດສິນເອງບໍ່? ອັນນີ້ຕັດສິນເອງເດ້. ມານີ້ແຫຼະນ້ອງເອີຍເນາະ ກະເມື່ອຍກົດເອົາເນາະ. ໂດຍ. ບໍ່ເມື່ອຍດອກເບິ່ງຄົນນີ້. ບໍ່ເມື່ອຍ. ແຮງປວດວ່າຊັ້ນ ໄດ້ເຮັດວຽກເດ້. ໂດຍ. ເພາະວ່າມັນເປັນ ຄືນ້ອງເພິ່ນນີ້ຄືເປັນກິດປະຈຳວັນເດ້. ໂດຍ. ເນາະ ເຮັດຕື່ນເຊົ້າມາກະຫົດຜັກ. ໂດຍ. ເຊົ້າຫົດຕິ. ໂດຍ. ແລງ ແລງກະຫົດ. ຕອນເຊົ້າຫົດ ຕອນແລງກະຫົດ. ຫົດແລ້ວເນາະ. ໂດຍ. ແລ້ວກໍໄປຂາຍເອົາເງິນໄປ. ໂດຍ. ຄັນຊຸມອ້າຍບໍ່ມາກໍໄປຫາຂຽດຂາຍນີ້. ຢ້ານຊຸມອ້າຍມາແລ້ວຢ້ານບໍ່ພໍ້ ຊຸມອ້າຍວ່າ ໂອ້ຍ ມາຫານ້ອງນ້ອຍບໍ່ພໍ້ ເສຍທ່ຽວແລ້ວເດ້. ຢ້ານ ໄດ້ຂຽດໝູຕົວໃຫຍ່ຈົກໄວ້ເດີ. ປີ້ງເນາະ. ຂາໜຶ່ງ. ຕຳຫຸ່ງເນາະ. ຈົງໄວ້ຂາໜຶ່ງ. ໂຕຊາ ເປັນໂຕຊາ. ໄດ້ແລ້ວເປັນໂຕ ຈົງໃຫ້ຂາໜຶ່ງເລີຍເນາະ. ແຕ່ຄົນໜຶ່ງສອງຂາ ມັນຂຽດຂາດຽວ. ໂອ້ຍ ຂາຍຊ່ຳຂາໄກ່ ຂາຍຍິ້ນ ບໍ່ໂທຮອດພຽງ. ສ່ຳນະອີ່ມ. ເຂົາວ່າຊິວ່າຈົ່ງຫຼາຍບໍ່ຢ້ານບໍ່ໄດ້ລາວວ່າ. ໂດຍ. ກໍເລີຍວ່າຂາໜຶ່ງ. ໃຊ້ຫ້ວຍເພິ່ນໄປທາງໃດນະ? ພຸ້ນ. ເອົາທາງນັ້ນບໍ່ຫ້ວຍ? ທາງນີ້ກໍແມ່ນ ທາງພຸ້ນ. ໄກເຕີບບໍ່? ລືມແນມໄດ້ພີ່ນ້ອງ ຄິດວ່າເພິ່ນນັ່ງນີ້ແຫຼະ. ຂ້ອຍກໍວ່າຄິດວ່າຢູ່ລົດນະ ຄືສະໝໍຢູ່. ເດືອນແຈ້ງເດ້. ເປັນໄວ້ໃຕ້ໂຄມໄປເລີຍເນາະ. ໂດຍ. ແຕ່ວ່າລະວັງເດ້ ເດືອນແຈ້ງທີ່ງູກະບາງູເຫົ່າເຮັດນີ້. ລະວັງຫັ້ນແຫຼະ. ຕ້ອງໃສ່ນັ້ນເດ້ ເກີບໂບກ ເກີບໂບກໄປນຳ. ມີບໍ່ ຖື ເກີບ ເກີບ ລອງເທົ້າບູດເນາະ. ຫາກະມີ ມື້ນີ້ບ່າວນິວຊື້ມາໃຫ້. ລອງເທົ້າບູດພາສາລາວນະ. ຫື? ເກີບໂບກ ເກີບໂບກ ເກີບໂບກ. ເກີບໂບກ. ພາສາລາວນະ ເກີບເນົ່າ ເນາະ. ເວລາເຮົາຊຸບດົນໆໄປແລ້ວມັນຊິເນົ່າ ມັນຊິເໝັນ. ເກີບໂບກ ເກີບໂບກ. ເກີບໂບກ. ຮະ? ເກີບໂບກບ້ານເຮົາເອີ້ນ. ເກີບໂບກ. ໂດຍ. ຄືຍັດໝາກມ່ວງນີ້ບໍ່? ແມ່ນ. ຍັດໝາກມ່ວງຍັດໂບກນີ້ບໍ່? ໂບກແນ່. ໂອ້ຍ ຄ່ຳມາ ຄ່ຳມາ ອີກເລີຍຄັບພໍ່ບາດ. ມາແຜ່ນ້ອງນ້ອຍກ່ອນ. ໂດຍ. ມາຕິດນຳກັນ. ນີ້ ວ່າຊັ້ນ ກະຈາຍບໍ່? ຫາກະຊ່ວງ ຫາກະເຊົາ ພີ່ນ້ອງໄທແນ່. ຫາກະມີສຽງອັນນີ້ກໍໄດ້. ສຽງປົກກະຕິແລ້ວບາດນີ້ ໄຄແນ່ ສຽງຢູ່ໃສເດ້. ໄຄແນ່ພີ່ນ້ອງເອີຍເນາະ. ກະຊິແລມາຖາມໄຖ່ກັນກ່ອນ. ໂດຍ ເນາະ. ເອົາໄໝ? ມາເຫັນກັນ ມາເຫັນກາງຄືນເນາະ. ໂດຍ. ກາງເວັນມັນກໍອີກແບບໜຶ່ງອີກ. ມື້ໜ້າ ມື້ໜ້າພຸ້ນແຫຼະ ຊິມາຕອນເວັນເອົາ. ເວັນ ມື້ນີ້ວຽກເຮົາບັດອັນນ່າ ແລ້ວຄ່ຳແນ່ພີ່ນ້ອງເອີຍເນາະ. ໂດຍ. ວຽກແລ້ວຄ່ຳແນ່ ຈຶ່ງວ່າພາກັນອັນນ່າ ມາຫານ້ອງນ້ອຍເພິ່ນມືດໆ ແຕ່ບໍ່ເປັນຫຍັງດອກ ຍັງແລງໆໜຶ່ງເນາະ. ໂດຍ ຍັງຊ່ວງແລງໜຶ່ງ ບໍ່ໄດ້ເດິກປານໃດດອກ ພີ່ນ້ອງເອີຍເນາະ ພໍດີກິນເຂົ້າກິນນ້ຳຊ່ຳນີ້. ໂດຍ. ກິນເຂົ້າແລງ ອອນ ອາບນ້ຳຢູ່ນີ້ເນາະ ອາບນ້ຳນີ້ເນາະ. ໂດຍ. ດີແລ້ວທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນເຮັດຫ້ອງນ້ຳໃຫ້ເນາະ. ໂດຍ. ຍາກເລີຍພີ່ນ້ອງເອີຍ ຄັນບໍ່ມີຫ້ອງນ້ຳຫ້ອງໃນນີ້ ອາບນ້ຳອາບໃນກໍຍາກ ເຂົ້າຫ້ອງນ້ຳກໍຍາກ ເພາະວ່າຍາມຝົນເນາະ. ດຽວນີ້ ໂດຍ ປ່າ ປ່າ ຫ້ອງນ້ຳລວມ. ແມ່ນ ປ່າຂຽວນະຊ່ວງນີ້ນະ. ແມ່ນ ບັດນີ້ປ່າມັນແລ່ນເຂົ້າເລີຍ. ຫ້ອງນ້ຳລວມພີ່ນ້ອງເອີຍ ເຂົ້າໃຈດອກ ເຮົາເອງກໍຄືກັນ ແຕ່ບໍ່ຈິດເອງກໍຄືກັນ ຢູ່ນາພຸ້ນ ບໍ່ມີເນາະ ມີແຕ່ເຮືອນນັ້ນແຫຼະ ຢູ່ເຮືອນບັດ ຄືວ່າແລ້ວບໍ່ມີບັດບໍ່ໄດ້ເນາະ. ແມ່ນ. ຢູ່ບ້ານເດ້ພີ່ນ້ອງເອີຍເນາະ. ຈຳເປັນເນາະ. ໂອ້ຍ ຈຳເປັນຕ້ອງມີ ເຮືອນຄົນເນາະ. ໂດຍ. ແມ່ນ ມັນບໍ່ມີປ່າເດ້. ແລ່ນເຂົ້າປ່າກໍຈະຊິໄປ ຄືອ້າຍເວົ້າເວັນນີ້ແຫຼະ ຊິໄປລ່າໃບຕອງ ເຮັດບໍ່ໄດ້ເດ້ ວົງຫານສັນດານປະ. ໂອ້ຍ ບໍ່ແຮງ. ລາວເບິ່ງເອົາແລ້ວ ວ່າຕາກໍໄດ້ເນາະ ຊິບໍ່ເບິ່ງຈັກນີ້. ມັນມີພື້ນມີແຜ່ນມັນເດ້. ມີບໍ່ເຮີ້ຍ? ເຄີຍພໍ້ໄດ໋. ລາວໄປຫາເຫັດຍາມຝົນ ວ້າຍ ໄປກະເພົາແລ່ນບັງພຸ້ມຈິກ ບັງກະໃສ່ກັນໂຢ ແລ້ວ ແລ້ວກໍລ່າໃບຕອງຈິກມາລວຍ ປາດໂທ້ ຈັກແສບຈັກຮ້ອນລາວວ່າ. ໂອ້ ມັນແມ່ນພື້ນບໍ່ນີ້ ອີ່ຫຼີແມ່ນບໍ່? ຄວາມຈິງນີ້ແຫຼະ ຄົນບ້ານດົງຍາງນີ້ ບ້ານດົງຍາງ. ລາວສອນໃຫ້ຟັງ ຫົວເຈັບທ້ອງ. ລະວັງເດີ ນ້ອງນ້ອຍ. ຊ່ວງນີ້ໄດ້ລາວບົງຫານແມ່ນບໍ່? ບໍ່ມີ. ບໍ່ແມ່ນ. ຊ່ວງໜ້າຝົນແລ້ວ ລາວໄປຫາເຫັດ ຊ່ວງເຫັດເນາະ. ໂດຍ. ເບິ່ງ ແລ້ວແຕ່ວ່າ ຊ່ວງນັ້ນໄດ້ແຮງໝານເນາະ. ໂອ້ຍ ລ່າໃສ່ ບໍ່ຈັກໄດ້ເນາະ. ໂອ້ຍ ມັນຟ້າວເດ້ ຢ້ານບໍ່ທັນເຫັດທັນຫອນໝູ່. ສັກລົງແລ້ວຂ້ອຍວ່າໄດ້ ບົງຫານນີ້. ຈະເວົ້າໄດ້ຂະໜາດໄກ່ກິນຍັງຕາຍເດ້ພີ່ນ້ອງເນາະ. ແມ່ນບໍ່? ໄກ່ກິນບົງຫານ ຕອດແບ້ ດາດແບ້ນີ້ເອົາແຫຼະ. ຕາຍເລີຍ. ມ່ວນຕຶ້ມບໍ່ໄດ້ເນາະ. ມັນອື່ນແລ້ວມັນດາດມັນຄໍ ມັນດາດ ເບິ່ງນັ້ນແຫຼະນ້ອງນ້ອຍ. ຄືວ່າອັນດາດເຮົາຍັງເປັນຄືນເນາະ. ຫາຢູ່ຫາກິນເນາະ. ໂດຍ. ກາງຄ່ຳກາງຄືນລະມັດລະວັງ ມີງູມີງ້ຽວ. ຄົນຢາກນອນໜຶ່ງຄົນລະ ເຕັມ ເຕັມຕາບໍ່ຕານ ເຕັມຕາຂ້ອຍນະ. ເສຍນາທີກ່ອນຊະ. ຄືຢູ່ບັດນີ້. ຄືຢູ່ບໍ່? ຄືຈະໄດ້ມື່ນເບິດສອງຕາ. ເອົາ ບໍ່ວ່າລົດໄຟວ່າທາງຂ້ອຍແຮງເດ້ໄຟນະ. ໄປຊີ້ເຫຼືອໄປ ຊີ້ເນາະ. ຫຼືວ່າລອງແບບກົ້ມລົງດິນເດ້. ບໍ່ເຫັນ. ປະມານນີ້ໄດ້ຢູ່ນີ້. ໄດ້ບໍ່? ໄດ້ຢູ່ປະມານນີ້. ເຮົາກໍບໍ່ສູ້ໃຜ ເຮັດ ຫິບໆ ບໍ່ຍາກດອກ. ຄົນຕານ້ອຍເນາະ. ຈະແນມໄຟ ຕາເດີຕິ. ໂດຍ. ຈະແນມໄຟມັນເດືອ. ໂອ້ ແນມໂທລະສັບພີ້ ບໍ່ແນມອັນໄຟໂຄມ. ບໍ່ແນມ ມັນເຫັນຢູ່ເທິງ. ມັນເຫັນຢູ່. ເຫັນຢູ່ຕິ. ໂດຍ. ອ້າວ ມືດເນາະ ສົມວ່າກາງຄືນດີພີ່ນ້ອງ. ໂດຍ. ບໍ່ ບັດຫັນຫຼັງດີກໍເດືອນແຈ້ງ. ເດືອນແຈ້ງ. ພໍດີໄດ້ອອກເມືອກໍເມືອເລີຍ ບໍ່ໄດ້ແວະເດີ ເມືອໄດ້ສັດໂກກເມືອໄດ້ໃດ. ບໍ່ໄດ້ແວະໃສບໍ່? ບໍ່ໄດ້. ອ້າວ ຢູ່ບ້ານໃດຊະ? ຢູ່ບ້ານໂຄກ. ຄືກັນເດ້ ເມືອກໍສັດໂກກກັນເດ້. ໂດຍ ໂດຍ. ກັບທາງອັນນ່າ ອ້າຍໆເພິ່ນນັ້ນແຫຼະ. ໂດຍ. ບ້ານດຽວກັນ. ໂດຍ. ບ້ານໂຄກໃຫຍ່ ເຄີຍໄປຢູ່ບໍ່? ບໍ່. ເຊໂນເດ້ ເຄີຍໄປຢູ່ບໍ່? ເຄີຍຢູ່. ເຊໂນນະເຄີຍຢູ່. ໂດຍ. ໄປໃສ? ໄປຫາຜູ້ບ່າວ? ບໍ່. ໂອ້ຍ ບໍ່ໄປແລ້ວ ຫາຜູ້ບ່າວຢູ່ເຊໂນ. ອ້າວ ຫາຜູ້ບ່າວທາງໃດຊັ້ນ? ບໍ່ມີເດ້. ຢູ່ ລາວເວົ້າເລື່ອງຜູ້ບ່າວແລ້ວ. ອັນຜູ້ບ່າວທາງນີ້ກໍເຍອະໆ ລາວວ່າ. ໄປແບບ ໄປຜ່ານຊື່ນະ ແບບເຮົາໄປ ອັນ ຫຼານໄຂ້ຊ່ວງນະ ໄປສະຫວັນເດ້ ໄປໂຮງໝໍສະຫວັນ ເຮົາຜ່ານໄປ. ໄປສະຫວັນ ເປັນໄດ້ແຕ່ທາງຜ່ານ. ໂດຍ. ເປັນໄດ້ແຕ່ທາງຜ່ານ. ເປັນໄດ້ແຕ່ທາງຜ່ານ ຊື່ເພງເນາະ. ເຊໂນນະເປັນໄດ້ແຕ່ທາງຜ່ານນ້ອງນ້ອຍ. ໂດຍ. ເນາະ. ໂດຍ ເພາະວ່າເຮົາໄປຜ່ານເດ້ ເຮົາບໍ່ໄດ້ເຂົ້າ. ເນາະ ຊັ້ນແຫຼະ. ໂດຍ. ກໍຊິແນວນີ້ແຫຼະ ມື້ໜ້າເພິ່ນແຫຼະຊິໄດ້ມາຢ້ຽມເດີນ້ອງເດີ. ໂດຍ. ມັນມືດແຫຼະ ມື້ໜ້າມື້ໃນເພິ່ນແຫຼະຊິມາຢ້ຽມຢາມຖາມໄຖ່ ພໍໄດ້ໃຫ້ບ່າວສະດີໄປຫົດໝາກໂມຊ່ອຍ. ໂດຍ. ມາແຕ່ເຊົ້າເດ້ ຈັ່ງຫົດໝາກໂມ. ຕ້ອງມາແຕ່ເຊົ້າ. ຕອນແລງກໍໄດ້. ຕອນແລງກໍໄດ້ເນາະ. ຕອນແລງ ປະມານ 4 ໂມງນີ້ນະ. 4 ໂມງ. ໂດຍ. ມັນເລີ່ມມັນອອກເຄືອແລ້ວບໍ່? ບ່າວສະດີຮູ້ແລ້ວບາດນີ້ ເວລາ 4 ໂມງແມ່ນຫົດໝາກໂມບໍ່ມາ. ໂອ້ ມາຫາບໍ່? ຊິມາ 5 ໂມງ. ມາ ອາກາຊ່ວງຊິແລ້ວ ເຮົາຈັ່ງມາບັດນີ້. 5 ໂມງແລ້ວເຮົາມາມື້ນີ້ນະ. ຮະ? 5 ເຫັນແລ້ວ ຖືກແລ້ວນີ້ ມາ 5 ໂມງ. ຄ່ຳເລີຍ ຄ່ຳແລ້ວບໍ່ໄດ້ຫົດ. ມັນກໍຍັງຫົວແລງຢູ່ ແຕ່ຍາມນີ້ນະ ຕາເວັນຕົກໄວ. ມັນຄ່ຳໄວ. ບໍ່ຈິດບໍ່ໄດ້ຫົດກໍໃຫ້ກິນຢູ່ບໍ່? ບໍ່ໄດ້ໃຫ້ກິນເດ້. ແລ້ວກໍ ໂອ້ຍ ເນາະ ມາຫົດກ່ອນຊະບາດນີ້. ຄືເບົາລີ ເບົາໄລ່ ເບົາອີ່ຫຍັງ ເບົາ ບີ ໃຫ້ກິນ ໃຫ້ກິນເນາະ ເພິ່ນຫົດເດ້. ໂອ້ຍ ບໍ່ໄດ້ເດ້ພີ່ນ້ອງ ທຳຄະແນນກ່ອນບໍ່ຈິດ. ເອີ ຕ້ອງໄດ້ຫົດເດ້. ຕ້ອງໝາຍຄຸມໄວ້ພ້ອມເດ້. ໂດຍ ໝາຍຄຸມໄດ້ ຖ້າບໍ່ໝາຍນີ້ກໍບໍ່ໄດ້ອີກ. ເອີ ຂອງບໍ່ຈິດເດີ. ໂດຍ ໂດຍ ແມ່ນແຫຼະ. ແຕ່ວ່າຫ້ອງນ້ຳອ້າຍໃຊ້ງານນຳຢູ່ເດ້. ໄດ້ ອ້າຍຂຸດເດ້. ຜູ້ໃດບໍ່ໄດ້ຂຸດນີ້ເກັບເງິນຜູ້ 5,000 2,000 ນີ້ແຫຼະ. ຄັກໆ ບາດນີ້. ເອີ ບໍ່ໄດ້ໄດ້ ສາມໝື່ນ ຊິໄປຍໍບລັອກກ່ອນ. ບໍ່ໄດ້ມາກໍ່ບໍ່? ບໍ່ໄດ້ມາກໍ່ ໝາຍໄວ້ກ່ອນບໍ່? ວ່າຊິມາຍໍກໍ່ຫວ່າງປະຕູດອກພີ່ນ້ອງ. ເອີ ພໍໄດ້ໝ່ອງເຂົ້າບໍ່? ໝ່ອງເຂົ້າເດ້. ບໍ່ຈິດບໍ່ ຄັນບໍ່ຈິດບໍ່ກອງຫວ່າງປະຕູນີ້ ບໍ່ແລ້ວ ໃຜກໍເຂົ້າບໍ່ໄດ້ຕິ. ແມ່ນ. ເອີ ອັນນີ້ໃຄແນ່ ໂອ້ ບ່ອນບລັອກບໍ່ຈິດກໍ່ໄດ້ນີ້ ຄັນບໍ່ຈິດບໍ່ເຮັດນີ້ກໍບໍ່ໄດ້ເຂົ້າໄດ້. ໂດຍ. ເອີ ໂອ້ ລັດທາງໄປໝົດເລີຍເນາະ. ໂດຍ. ເອີ ຜູ້ໃດກໍຖົມບໍ່ໄດ້ເດ້. ເອີ ເນາະ ເອົາເນາະ ເວົ້າຫຼາຍກໍເຮງຍືດເຮງຍາວບັດນີ້ເນາະ. ຍາວດີເດ້. ໃຫ້ທາງເວົ້າປຽດເພິ່ນສຳພາດຖາມໄຖ່ເບິ່ງພີ່ນ້ອງເອີຍເນາະ. ໂດຍ ກໍຊິໄດ້ຂໍຈົບຄລິບຊະກ່ອນບັດນີ້ພີ່ນ້ອງເນາະ. ເອົາເນາະ ລຳລາໄປກ່ອນ ເດີນທາງກັບແລ້ວເຮົາບັດນີ້ເນາະ. ໂດຍ ເອີ ເນາະ ສະບາຍດີເດີ. ສະບາຍດີ.